ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 26 ມິຖຸນາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຫາລືກ່ຽວກັບມົນລະພິດໝອກຄວັນຂ້າມຜ່ານຊາຍແດນ. ກອງປະຊຸມຄະນະກຳມະການຂັ້ນລັດຖະມົນຕີດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນ ໃນຂົງເຂດອະນຸພາກພື້ນແມ່ນ້ຳຂອງຄັ້ງທີ 14 ຈັດຂຶ້ນວັນທີ 25 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍບັນດາລັດຖະມົນຕີ, ຮອງລັດຖະມົນຕີ, ຄະນະຜູ້ແທນຈາກປະເທດສະມາຊິກອາຊຽນ ໃນຂົງເຂດອະນຸພາກພື້ນແມ່ນ້ຳຂອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ຄະນະກຳມະການຂັ້ນລັດຖະມົນຕີດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນ ໃນຂົງເຂດອະນຸພາກພື້ນແມ່ນ້ຳຂອງ ສ້າງຕັ້ງຂຶ້ນພາຍໃຕ້ສັນຍາອາຊຽນວ່າດ້ວຍມົນລະພິດໝອກຄວັນຂ້າມຜ່ານຊາຍແດນໃນປີ 2002 ໂດຍມີຫ້າປະເທດສະມາຊິກອາຊຽນ ຄື ລາຊະອານາຈັກກຳປູເຈຍ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫະພາບມຽນມາ, ລາຊະອານາຈັກໄທ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ປັດຈຸບັນກຳລັງຈັດຕັ້ງປະຕິບັດໂຄງການເພື່ອແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນຮ່ວມກັນ, ໂດຍໄດ້ຮັບການສະໜັບສະໜູນຈາກບັນດາຄູ່ຮ່ວມພັດທະນາ ເປັນຕົ້ນ ໂຄງການກ່ຽວກັບການຄຸ້ມຄອງໄຟປ່າ ແລະ ດິນຖ່ານຕົມ, ໂຄງການສົ່ງເສີມການຈັດຕັ້ງປະຕິບັດການລົງທຶນການຄຸ້ມຄອງທີ່ດິນທີ່ປາສະຈາກໝອກຄວັນ ແລະ ໂຄງການອື່ນໆ ທີ່ສຳເລັດຈາກການຈັດຕັ້ງປະຕິບັດໃນໄລຍະຜ່ານມາ. ພາຍໃຕ້ການຈັດຕັ້ງປະຕິບັດຂອບການຮ່ວມມືດັ່ງກ່າວ ໄດ້ມີຜົນສຳເລັດຫຼາຍດ້ານ ເຊັ່ນ ສາມາດບັນລຸເປົ້າໝາຍການຫຼຸດຜ່ອນຈຳນວນຈຸດຄວາມຮ້ອນເປັນກ້າວໆ, ມາຮອດປີ 2025 ສາມາດຫຼຸດຈຸດຄວາມຮ້ອນໄດ້ປະມານ 87 ສ່ວນຮ້ອຍ ທຽບໃສ່ຄາດໝາຍສູ້ຊົນທີ່ກຳນົດໄວ້ໃນແຜນດຳເນີນງານຊຽງລາຍ. ເຖິງວ່າໄລຍະທີ່ຜ່ານມາຈະມີຜົນສຳເລັດໃນການແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ, ໂດຍສະເພາະການຄວບຄຸມໄຟໄໝ້ລາມປ່າ ແລະ ການຫຼຸດຜ່ອນຈຸດຄວາມຮ້ອນ, ແຕ່ບັນຫາດັ່ງກ່າວຍັງບໍ່ໄດ້ຮັບການແກ້ໄຂໄດ້ຢ່າງຂາດຕົວ, ຈຶ່ງຕ້ອງໄດ້ສືບຕໍ່ເພີ່ມທະວີການຮ່ວມມືກັນ ແລະ ຕັ້ງເປົ້າໝາຍສູ້ຊົນສູງຂຶ້ນກວ່າເກົ່າ, ໂດຍຮ່ວມກັນດຳເນີນການ ຄື ທົບທວນຄືນກ່ຽວກັບການຈັດຕັ້ງປະຕິບັດແຜນດຳເນີນງານຊຽງລາຍ ສະບັບປີ 2017 ເພື່ອເປັນບ່ອນອີງໃນການພິຈາລະນາປັບປຸງແຜນດຳເນີນດັ່ງກ່າວໃນຕໍ່ໜ້າ, ສົ່ງເສີມປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ສ້າງ ແລະ ຈັດຕັ້ງປະຕິບັດແຜນການລົງທຶນໃນການຄຸ້ມຄອງທີ່ດິນທີ່ປາສະຈາກໝອກຄວັນ ແລະ ປ່ຽນຂໍ້ມູນຂ່າວສານ ແລະ ເຕັກໂນໂລຊີໃນການຄຸ້ມຄອງໄຟໄໝ້ລາມປ່າ ແລະ ການຜະລິດກະສິກຳແບບບໍ່ຈູດເຜົາ ເພື່ອການພັດທະນາແບບຍືນຍົງ, ສ້າງຄວາມເຂັ້ມແຂງດ້ານການຄຸ້ມຄອງໄຟປ່າ ແລະ ການແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ ແລະ ວຽກງານອື່ນໆທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ຍັງຈະມີການລາຍງານປຶກສາຫາລື ແລະ ພິຈາລະນາບັນຫາຕ່າງໆ ເຊັ່ນ ທົບທວນຄືນການຈັດຕັ້ງປະຕິບັດແຜນດຳເນີນງານຊຽງລາຍ ສະບັບປີ 2017, ປຶກສາຫາລືຂອບການຮ່ວມມືກ່ຽວກັບການຄວບຄຸມໄຟໄໝ້ລາມປ່າ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ ລະຫວ່າງປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ຮ່ວມກັບບັນດາຄູ່ຮ່ວມພັດທະນາ, ຄົ້ນຄວ້າພິຈາລະນາ ແລະ ເປັນເອກະພາບຮ່ວມກັນຕໍ່ຫົວຂໍ້ ແລະ ເອກະສານຕ່າງໆ ທີ່ຈະນຳໄປປຶກສາຫາລືໃນກອງປະຊຸມລັດພາຄີຕໍ່ສັນຍາອາຊຽນ ວ່າດ້ວຍມົນລະພິດໝອກຄວັນຂ້າມຜ່ານຊາຍແດນຄັ້ງທີ 21 ທີ່ຈະຈັດຂຶ້ນຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນທ້າຍປີ 2026. ທ່ານ ສອນໄຊ ສີພັນດອນ ກ່າວວ່າ ໃນໄລຍະຜ່ານມາ, ບັນຫາໄຟໄໝ້ລາມປ່າ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ ເປັນໄພຂົ່ມຂູ່ລະດັບອະນຸພາກພື້ນ, ຊຶ່ງກໍ່ໃຫ້ເກີດການສູນເສຍດ້ານຊີວະນານາພັນ, ສົ່ງຜົນກະທົບຕໍ່ສຸຂະພາບຂອງປະຊາຊົນ ແລະ ສ້າງຄວາມເສຍຫາຍດ້ານເສດຖະກິດໃນເຂດອະນຸພາກພື້ນແມ່ນ້ຳຂອງ. ຕໍ່ສະພາບການດັ່ງກ່າວ, ການນຳຂັ້ນສູງຂອງປະເທດສະມາຊິກອາຊຽນ ໄດ້ໃຫ້ຄວາມສຳຄັນ ແລະ ແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ, ຊຶ່ງໄດ້ກຳນົດນະໂຍບາຍ ແລະ ສັນຍາຮ່ວມກັນຢ່າງຊັດເຈນ. ເປັນຕົ້ນ ສັນຍາອາຊຽນວ່າດ້ວຍມົນລະພິດໝອກຄວັນຂ້າມຜ່ານຊາຍແດນ ທີ່ໄດ້ລົງນາມຮ່ວມກັນປີ 2002 ເພື່ອໃຫ້ປະເທດສະມາຊິກຮ່ວມມືກັນປ້ອງກັນ ແລະ ຄວບຄຸມໄຟໄໝ້ລາມປ່າ, ພ້ອມທັງແລກປ່ຽນຂໍ້ມູນຂ່າວສານ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ນອກນີ້, ຂອບການຮ່ວມມືອາຊຽນຍັງໄດ້ກຳນົດເປົ້າໝາຍສ້າງໃຫ້ພາກພື້ນອາຊຽນກາຍເປັນຂົງເຂດທີ່ປາສະຈາກມົນລະພິດໝອກຄວັນຂ້າມຜ່ານຊາຍແດນໃນປີ 2030. ຕໍ່ບັນຫາໄຟໄໝ້ລາມປ່າ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ ຍັງເປັນສິ່ງທ້າທາຍ ເນື່ອງຈາກຕິດພັນກັບຮູບແບບການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນຊົນນະບົດຫ່າງໄກ, ຍັງເພິ່ງພາອາໄສການຜະລິດກະສິກຳແບບທຳມະຊາດ ເພື່ອແກ້ໄຂບັນຫາດັ່ງກ່າວໃຫ້ດີຂຶ້ນເປັນກ້າວໆ. ກ້າວໄປເຖິງການແກ້ໄຂໄດ້ຢ່າງຂາດຕົວ, ຈຶ່ງຮຽກຮ້ອງໃຫ້ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມຄັ້ງນີ້ ສືບຕໍ່ປຶກສາຫາລື, ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອຫັນເອົາແນວທາງນະໂຍບາຍໄປສູ່ການຈັດຕັ້ງປະຕິບັດໄດ້ຢ່າງຊັດເຈນ ແລະ ເປັນຮູບປະທຳ, ນຳໄປສູ່ການແກ້ໄຂບັນຫາໄດ້ຢ່າງຍືນຍົງ ເພື່ອບັນລຸວິໄສທັດອາຊຽນທີ່ປາສະຈາກໝອກຄວັນໃນປີ 2030. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ໃຫ້ການຮ່ວມມືກັບປະເທດສະມາຊິກອາຊຽນ ແລະ ປະຊາຄົມໂລກ ເພື່ອຫັນເອົາບັນດາວິໄສທັດ ແລະ ເປົ້າໝາຍຍຸດທະສາດ ໄປສູ່ການຈັດຕັ້ງປະຕິບັດຕົວຈິງ ເພື່ອຮັບປະກັນໃຫ້ອະນຸພາກພື້ນແມ່ນ້ຳຂອງ ມີສະພາບອາກາດທີ່ສະອາດ, ສົດໃສຫຼາຍຂຶ້ນກວ່າປັດຈຸບັນ, ນຳໄປສູ່ການປັບປຸງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໄດ້ຢ່າງແທ້ຈິງ. ຫາລືການເຕີບໂຕສີຂຽວເພື່ອພັດທະນາເສດຖະກິດສິ່ງແວດລ້ອມແບບຍືນຍົງ. ສູນສະຖິຕິແຫ່ງຊາດ, ກະຊວງການເງິນ ຈັດກອງປະຊຸມປຶກສາຫາລືການເຕີບໂຕສີຂຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳປີ 2026 ຫົວຂໍ້ ບັນຊີທຶນທຳມະຊາດເພື່ອການເຕີບໂຕແບບຍືນຍົງ, ເຊິ່ງຈັດຂຶ້ນວັນທີ 24 ມິຖຸນາ 2026 ຢູ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ແລະ ທ່ານນາງ ວຽງສະໄໝ ສະລິດທິລາດ ເຈົ້າໜ້າທີ່ອາວຸໂສ ຮັກສາການຫົວໜ້າຫ້ອງການທະນາຄານໂລກປະຈຳລາວ, ມີຜູ້ຕາງໜ້າຈາກບັນດາກະຊວງ ພ້ອມດ້ວຍຄູ່ຮ່ວມພັດທະນາ ແລະ ສະຖາບັນຄົ້ນຄວ້າເຂົ້າຮ່ວມ. ທ່ານນາງ ເພັດສະໝອນ ສອນ ກ່າວວ່າ, ການວັດແທກຄວາມຮັ່ງມີທາງເສດຖະກິດຜ່ານຕົວເລກລວມຍອດຜະລິດຕະພັນພາຍໃນພຽງຢ່າງດຽວ ແມ່ນບໍ່ພຽງພໍອີກຕໍ່ໄປ, ເພາະບໍ່ໄດ້ສະທ້ອນເຖິງການຫຼຸດລົງຂອງຊັບພະຍາກອນທຳມະຊາດ, ທຶນທຳມະຊາດ ເປັນຊັບພະຍາກອນພື້ນຖານທີ່ສຳຄັນຕໍ່ການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການພັດທະນາບັນຊີທຶນທຳມະຊາດ ຈະຊ່ວຍໃຫ້ພາກລັດມີຂໍ້ມູນທີ່ຖືກຕ້ອງ ແລະ ຄົບຖ້ວນໃນການຕັດສິນໃຈດ້ານນະໂຍບາຍ, ການວາງແຜນການນຳໃຊ້ຊັບພະຍາກອນ ແລະ ການສ້າງຄຸນນະພາບລະຫວ່າງການເຕີບໂຕທາງເສດຖະກິດກັບການອະນຸຮັກສິ່ງແວດລ້ອມ. ກະຊວງການເງິນ, ໂດຍສະເພາະສູນສະຖິຕິແຫ່ງຊາດ ຈຶ່ງໄດ້ຮ່ວມມືກັບຂະແໜງການກ່ຽວຂ້ອງ ແລະ ທະນາຄານໂລກ ສ້າງການບັນຊີທຶນທຳມະຊາດຂຶ້ນຕາມມາດຕະຖານສາກົນ ເພື່ອເປັນເຄື່ອງມືໃນການວາງນະໂຍບາຍ ແລະ ເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນໄລຍະ 5 ປີ ຄັ້ງທີ 10 2026 ຫາ 2030. ຜົນສຳເລັດທີ່ພົ້ນເດັ່ນຈາກການສ້າງບັນຊີທຶນທຳມະຊາດທີ່ໄດ້ນຳມາສະເໜີໃນກອງປະຊຸມຄັ້ງນີ້ ມີດ້ານຊັບພະຍາກອນປ່າໄມ້, ເນື້ອທີ່ປ່າໄມ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງກວມເອົາຫຼາຍກວ່າ 60 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ, ປ່າປ້ອງກັນມີປະມານ 8 ລ້ານເຮັກຕາທີ່ສຳເລັດ, ປ່າໄມ້ລາວສາມາດກັກເກັບກາກບອນໄດ້ສູງເຖິງ 1.48 ຕື້ໂຕນ, ຂໍ້ມູນປີ 2022. ດ້ານຊັບພະຍາກອນນ້ຳ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີການນຳໃຊ້ນ້ຳຈາກທຳມະຊາດບໍ່ຕ່ຳກວ່າ 150,000 ລ້ານແມັດກ້ອນ, ໂດຍຂະແໜງໄຟຟ້ານ້ຳຕົກເປັນຜູ້ໃຊ້ຫຼັກ, ກວມເອົາ 90 ສ່ວນຮ້ອຍຂຶ້ນໄປ. ທ່ານນາງ ເພັດສະໝອນ ສອນ ໄດ້ຮຽກຮ້ອງໃຫ້ທຸກຂະແໜງການເພີ່ມທະວີຄວາມຮັບຜິດຊອບໃນການເກັບກຳ ແລະ ແລກປ່ຽນຂໍ້ມູນຢ່າງເປັນລະບົບ ເພື່ອເຮັດໃຫ້ບັນຊີທຶນທຳມະຊາດມີຄວາມສົມບູນ ແລະ ເຊື່ອຖືໄດ້ໃນລະດັບສາກົນ, ພ້ອມທັງສະແດງຄວາມຂອບໃຈທະນາຄານໂລກທີ່ໄດ້ໃຫ້ການສະໜັບສະໜູນດ້ານທຶນຮອນ ແລະ ວິຊາການຕະຫຼອດມາ. ຫົວໜ້າຄະນະໂຄສະນາອົບຮົມສູນກາງພັກ ເນັ້ນສື່ປ້ອງກັນຄວາມສະຫງົບ ເປັນເຈົ້າການໂຕ້ຕອບຂ່າວທີ່ບໍ່ມີຄວາມຈິງ. ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຄະນະຊີ້ນຳ ກະກຽມດຳເນີນກອງປະຊຸມວຽກການສື່ມວນຊົນທົ່ວປະເທດຄັ້ງທີ 1 ພ້ອມຄະນະ ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກການ ຢູ່ກົມສື່ມວນຊົນ, ກົມໃຫຍ່ການເມືອງ, ກະຊວງປ້ອງກັນຄວາມສະຫງົບ ໃນວັນທີ 24 ມິຖຸນາ 2026 ໂດຍການຕ້ອນຮັບຈາກທ່ານພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງ, ກະຊວງປ້ອງກັນຄວາມສະຫງົບ, ມີຮອງຫົວໜ້າກົມໃຫຍ່ການເມືອງ, ຄະນະພັກ, ຄະນະກົມ, ພະແນກ, ກອງ, ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໂອກາດນີ້ ທ່ານພົນຕີ ສຸລິນະ ແກ້ວປະເສີດ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຂອບໃຈຕໍ່ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ທີ່ມາຢ້ຽມຢາມ ແລະ ໂອ້ລົມຊຸກຍູ້ໃຫ້ທິດຊີ້ນຳຕໍ່ວຽກການສື່ມວນຊົນປ້ອງກັນຄວາມສະຫງົບໃນຄັ້ງນີ້. ຈາກນັ້ນ ທ່ານພັນເອກ ພອນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນ ກະຊວງປ້ອງກັນຄວາມສະຫງົບ ກໍໄດ້ລາຍງານກ່ຽວກັບການປະຕິບັດວຽກການໃນໄລຍະ 6 ເດືອນຕົ້ນປີ 2026 ວ່າ ກົມສື່ມວນຊົນ ກະຊວງປ້ອງກັນຄວາມສະຫງົບ ແມ່ນກົມໜຶ່ງທີ່ຂຶ້ນກັບການນຳພາຊີ້ນຳໂດຍກົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີພາລະບົດບາດເປັນກະບອກສຽງ ແລະ ເປັນອາວຸດຫຼັກແຫຼມຄົມຂອງພັກລັດ ແລະ ຂອງກຳລັງປ້ອງກັນຄວາມສະຫງົບ, ມີໜ້າທີ່ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ທົ່ວປວງຊົນຮອບດ້ານ, ພ້ອມທັງສຶກສາອົບຮົມການເມືອງ, ແນວຄິດແກ່ສັງຄົມ, ສະໜອງຂໍ້ມູນຂ່າວສານ, ສາລະໜ້າຮູ້ ແລະ ຕອບໂຕ້ຖ້ອຍທຳນອງໂຄສະນາບິດເບືອນ, ໃສ່ຮ້າຍປ້າຍສີຂອງກຸ່ມຄົນບໍ່ຫວັງດີ. ກົມສື່ມວນຊົນ ກະຊວງປ້ອງກັນຄວາມສະຫງົບ ປະກອບມີສອງພະແນກ, ສີ່ກອງ ຄື ພະແນກບໍລິຫານສັງລວມ, ພະແນກຂໍ້ມູນຂ່າວສານ ແລະ ອິນເຕີເນັດ, ກອງໜັງສືພິມ, ກອງໂທລະພາບ, ກອງວິທະຍຸ ແລະ ກອງວາລະສານ. ໄລຍະ 6 ເດືອນຕົ້ນປີ 2026 ສະຖານີວິທະຍຸກະຈາຍສຽງປ້ອງກັນຄວາມສະຫງົບ ຄື້ນຄວາມຖີ່ FM 101.5 ເມກາເຮີດ ອອກອາກາດ 18 ຊົ່ວໂມງຕໍ່ມື້, ມີ 20 ລາຍການ, ຜະລິດລາຍການອອກອາກາດຕະຫຼອດ 24 ລາຍການ ແລະ ຜະລິດລາຍການອອກສູ່ສັງຄົມໄດ້ 2,892 ຄັ້ງ. ສະຖານີໂທລະພາບອອກອາກາດ 24 ຊົ່ວໂມງ, ມີ 19 ລາຍການ, ຜະລິດຂ່າວອອກອາກາດ 6,900 ກວ່າຂ່າວ, ພ້ອມທັງຖ່າຍທອດສົດ ແລະ ປ່ອຍສະປອດໂຄສະນາວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ. ໜັງສືພິມຄວາມສະຫງົບ ເປັນໜັງສືພິມລາຍວັນ ອອກຂ່າວ 1,000 ກວ່າຂ່າວ ແລະ ຈັດໜ້າໜັງສືພິມຄວາມສະຫງົບ 1,900 ກວ່າໜ້າ. ນອກນີ້ ສື່ອອນລາຍ ແລະ ເອເລັກໂຕນິກ ໄດ້ຫັນການນຳສະເໜີເຂົ້າສູ່ເວັບໄຊ ແລະ ຕິກຕັອກ, ອັບໂຫຼດຮູບຂ່າວ, ຮູບພາບ ແລະ ວິດີໂອ ຂຶ້ນເຟສບຸກ ໄດ້ຫຼາຍພັນຂ່າວ ເພື່ອຕອບສະໜອງຂໍ້ມູນໃຫ້ສັງຄົມຢ່າງວ່ອງໄວ ແລະ ຕອບໂຕ້ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ໂດຍສະເພາະການເຜີຍແຜ່ຂໍ້ມູນຂ່າວສານ, ການແກ້ໄຂບັນຫາສະແກມເມີ, ບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ອື່ນໆ. ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ໄດ້ເນັ້ນໃຫ້ຄະນະພັກ, ຄະນະບັນຊາສື່ມວນຊົນປ້ອງກັນຄວາມສະຫງົບ ສຸມໃສ່ຈັດຕັ້ງປະຕິບັດບຸກທະລຸດ້ານຈິນຕະນາການໃໝ່, ໂດຍສະເພາະບຸກທະລຸດ້ານແນວຄິດ, ນັກຂ່າວ, ນັກຂຽນ ຕ້ອງມີນ້ຳໃຈປະຕິວັດບຸກ, ແນໃສ່ສ້າງບຸກຄະລາກອນ ແລະ ວິຊາການໃຫ້ມີຄວາມຮູ້ຄວາມສາມາດ, ມີຈັນຍາບັນ ແລະ ມີຄວາມຊ່ຽວຊານສູງເຂົ້າໃນການປະຕິບັດວຽກການວິຊາສະເພາະ, ເພີ່ມທະວີເອົາໃຈໃສ່ເຄື່ອນໄຫວເກັບກຳຂ່າວສານ, ສຸມໃສ່ການກໍ່ສ້າງນັກວິເຄາະ, ວິໄຈຂ່າວທີ່ມີຄວາມສະຫຼາດວ່ອງໄວ, ເພີ່ມຄວາມສາມາດໃນການຊອກຫາ, ກັ່ນຕອງຂໍ້ມູນຂ່າວສານໃນສື່ສັງຄົມອອນລາຍ. ທີ່ສຳຄັນຕ້ອງເປັນເຈົ້າການໃນການຕອບໂຕ້ບັນດາຂ່າວປອມ, ຂ່າວບິດເບືອນແນວທາງ, ກໍຄືຂ່າວທີ່ບໍ່ມີຄວາມຈິງ ແລະ ຖ້ອຍທຳນອງໂຈມຕີໃສ່ຮ້າຍປ້າຍສີພາກລັດຂອງກຸ່ມຄົນບໍ່ດີ ໃຫ້ມີຄວາມເດັດຂາດ, ສັກສິດ, ວ່ອງໄວ ແລະ ທັນການ. ຮັບປະກັນໃຫ້ສື່ມວນຊົນປ້ອງກັນຄວາມສະຫງົບເປັນກະບອກສຽງທີ່ແຫຼມຄົມ ແລະ ເປັນທີ່ເພິ່ງພາໄດ້ຂອງສັງຄົມຢ່າງແທ້ຈິງ. ອາຊຽນ-ຍີ່ປຸ່ນ ທົບທວນຄືນບັນດາຜົນສຳເລັດ, ຄົ້ນຫາໂອກາດໃໝ່ໆ ແລະ ກຳນົດທິດທາງໃນອະນາຄົດ ຜ່ານກອງປະຊຸມຄະນະກຳມະການຮ່ວມມືອາຊຽນ-ຍີ່ປຸ່ນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 15. ກອງປະຊຸມຄະນະກຳມະການຮ່ວມມືອາຊຽນ-ຍີ່ປຸ່ນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 15 ຈັດຂຶ້ນວັນທີ 24 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໂອກາດະ ຊິນຊິເກະ ຫົວໜ້າພະແນກຮ່ວມມືສາກົນ ກົມນະໂຍບາຍວິທະຍາສາດ ແລະ ເຕັກໂນໂລຊີ ກະຊວງສຶກສາທິການ, ວັດທະນະທຳ, ກິລາ, ວິທະຍາສາດ ແລະ ເຕັກໂນໂລຊີ ແຫ່ງປະເທດຍີ່ປຸ່ນ. ນອກຈາກນີ້ຍັງມີເຈົ້າໜ້າທີ່ອາວຸໂສອາຊຽນ ແລະ ຄະນະຜູ້ແທນຈາກຍີ່ປຸ່ນເຂົ້າຮ່ວມ. ທ່ານ ສຸກສະຫວາດ ສີຫາປັນຍາ ໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ແມ່ນໄດ້ຖືກຈັດຂຶ້ນໃນອາທິດດຽວກັນກັບກອງປະຊຸມລັດຖະມົນຕີອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບກຽດເປັນເຈົ້າພາບ, ເຊິ່ງໄດ້ກຳນົດເອົາຫົວຂໍ້ຫຼັກຄື ການຊຸກຍູ້ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ຫົວຂໍ້ນີ້ບໍ່ແມ່ນພຽງແຕ່ເປັນຄຳຂວັນເທົ່ານັ້ນ, ແຕ່ມັນແມ່ນວິໄສທັດຊີ້ນຳທີ່ສະທ້ອນເຖິງຄວາມມຸ່ງມາດປາດຖະໜາຮ່ວມກັນໃນການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເປັນຕົວຂັບເຄື່ອນຍຸດທະສາດ ເພື່ອສ້າງຄວາມເຂັ້ມແຂງຕໍ່ກັບສິ່ງທ້າທາຍລະດັບໂລກ, ຄວາມຍືນຍົງໃນເສັ້ນທາງການພັດທະນາ ແລະ ຄວາມສາມາດໃນການແຂ່ງຂັນໃນເວທີເສດຖະກິດໂລກ. ສະນັ້ນ, ກອງປະຊຸມໃນມື້ນີ້ຮ່ວມກັບຍີ່ປຸ່ນ, ເຊິ່ງເປັນໜຶ່ງໃນຄູ່ຮ່ວມມືທີ່ໄດ້ຮັບຄວາມໄວ້ວາງໃຈ ແລະ ຍາວນານທີ່ສຸດຂອງອາຊຽນ ດ້ານວິທະຍາສາດ ແລະ ເຕັກໂນໂລຊີ, ເຊິ່ງມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ. ຫຼາຍປີຜ່ານມາ, ການຮ່ວມມືລະຫວ່າງອາຊຽນ-ຍີ່ປຸ່ນ ໄດ້ສ້າງຜົນສຳເລັດທີ່ເປັນຮູບປະທຳໃນການຮ່ວມມືດ້ານການຄົ້ນຄວ້າ, ການພັດທະນາຊັບພະຍາກອນມະນຸດ, ການຖ່າຍທອດເຕັກໂນໂລຊີ ແລະ ການເປັນຄູ່ຮ່ວມມືດ້ານນະວັດຕະກຳ. ກອງປະຊຸມໃນຄັ້ງນີ້ຈະເປັນເວທີສຳຄັນໃຫ້ແກ່ພວກເຮົາໃນການທົບທວນຄືນບັນດາຜົນສຳເລັດເຫຼົ່ານີ້, ຄົ້ນຫາໂອກາດໃໝ່ໆ ແລະ ກຳນົດທິດທາງໃນອະນາຄົດ ເພື່ອຮັດແໜ້ນການເປັນຄູ່ຮ່ວມມືຂອງພວກເຮົາໃຫ້ແໜ້ນແຟ້ນຍິ່ງຂຶ້ນ. ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈມາຍັງຄູ່ຮ່ວມງານຝ່າຍຍີ່ປຸ່ນ ສຳລັບການສະໜັບສະໜູນມຸ່ງໝັ້ນ ແລະ ມິດຕະພາບທີ່ມີໃຫ້ພວກເຮົາຢ່າງຕໍ່ເນື່ອງ. ການປະກອບສ່ວນຂອງບັນດາທ່ານແມ່ນມີບົດບາດສຳຄັນໃນການຊຸກຍູ້ວາລະວຽກງານຂອງອາຊຽນ ໃນການສ້າງຂົວຕໍ່ແຫ່ງການຮ່ວມມືທີ່ນຳເອົາຜົນປະໂຫຍດມາສູ່ປະຊາຊົນຂອງພວກເຮົາ ແລະ ເຊື່ອໝັ້ນຢ່າງຍິ່ງວ່າ ການປຶກສາຫາລືຂອງພວກເຮົາໃນມື້ນີ້ຈະໄດ້ຮັບຜົນປະໂຫຍດ, ມີລັກສະນະສ້າງສັນ ແລະ ກ້າວໜ້າ, ເຊິ່ງຈະນຳໄປສູ່ຜົນຮັບທີ່ຈະຊ່ວຍຮັດແໜ້ນວິໄສທັດຮ່ວມກັນຂອງພວກເຮົາ ເພື່ອສ້າງປະຊາຄົມອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ພາຍຫຼັງສຳເລັດການປຶກສາຫາລື ແລະ ແລກປ່ຽນລະຫວ່າງສອງຝ່າຍແລ້ວ, ທ່ານຫົວໜ້າກົມຄຸ້ມຄອງວິທະຍາສາດໄດ້ໃຫ້ຮູ້ຕື່ມວ່າ ການປຶກສາຫາລືໃນມື້ນີ້ໄດ້ຢັ້ງຢືນຄືນເຖິງຄວາມສຳຄັນຂອງການຮ່ວມມືອາຊຽນ-ຍີ່ປຸ່ນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ແລະ ສອດຄ່ອງຢ່າງສະໜິດແໜ້ນກັບວິໄສທັດພາກພື້ນຂອງພວກເຮົາ ພາຍໃຕ້ແຜນງານ 2026 ຫາ 2035 ແລະ ຫົວຂໍ້ຫຼັກ ການຊຸກຍູ້ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ, ພ້ອມເຊື່ອໝັ້ນວ່າຜົນຮັບຂອງກອງປະຊຸມຄັ້ງນີ້ຈະຊ່ວຍຮັດແໜ້ນຄວາມເປັນຄູ່ຮ່ວມມືຂອງພວກເຮົາໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນຂອງພວກເຮົາ. ອາຊຽນ ແລະ ສາທາລະນະລັດເກົາຫຼີ ປຶກສາຫາລືຮັດແໜ້ນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ. ກອງປະຊຸມຄະນະກຳມະການຮ່ວມມືວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ-ສາທາລະນະລັດເກົາຫຼີ ຄັ້ງທີ 7 ໄດ້ຈັດຂຶ້ນໃນວັນທີ 24 ມິຖຸນາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຮ່ວມຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານນາງ ຊອງ ຮີຢອມ ຮອງຫົວໜ້າພະແນກຮ່ວມມືຫຼາຍຝ່າຍ ກົມຮ່ວມມືສາກົນ ກະຊວງວິທະຍາສາດ ແລະ ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານປະເທດສາທາລະນະລັດເກົາຫຼີ. ນອກຈາກນີ້ຍັງມີເຈົ້າໜ້າທີ່ອາວຸໂສອາຊຽນ ແລະ ຄະນະຜູ້ແທນຈາກສາທາລະນະລັດເກົາຫຼີເຂົ້າຮ່ວມຢ່າງພ້ອມພຽງ. ທ່ານ ສຸກສະຫວາດ ສີຫາປັນຍາ ໄດ້ກ່າວມີຄຳເຫັນວ່າ ໃນກອງປະຊຸມມື້ນີ້ແມ່ນມີຄວາມໝາຍສຳຄັນເປັນພິເສດ ເນື່ອງຈາກປີນີ້ອາຊຽນໄດ້ດຳເນີນພາຍໃຕ້ຄຳຂວັນ ຊຸກຍູ້ແຜນປະຕິບັດງານອາຊຽນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ມີຄວາມເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ພາຍໃຕ້ຈິດໃຈດັ່ງກ່າວ, ຈຶ່ງເປັນໂອກາດອັນດີທີ່ພວກເຂົາຈະໄດ້ຮັດແໜ້ນການຮ່ວມມືກັບສາທາລະນະລັດເກົາຫຼີ ເພື່ອຮັບປະກັນວ່າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຈະສືບຕໍ່ເປັນກົນໄກຂັບເຄື່ອນຄວາມເຂັ້ມແຂງ ແລະ ການເຕີບໂຕແບບຍືນຍົງໃຫ້ແກ່ພາກພື້ນຂອງພວກເຂົາ. ອາຊຽນ ແລະ ສາທາລະນະລັດເກົາຫຼີ ໄດ້ສ້າງຕັ້ງສາຍພົວພັນຄູ່ຮ່ວມມືທີ່ແໜ້ນແຟ້ນ ແລະ ມີການເຄື່ອນໄຫວຢ່າງຕັ້ງໜ້າ ບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ຜົນປະໂຫຍດຮ່ວມກັນ ແລະ ຄວາມມຸ່ງໝັ້ນຮ່ວມກັນຕໍ່ກັບການພັດທະນາແບບຍືນຍົງ. ການຍົກລະດັບການພົວພັນຂອງພວກເຂົາຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ ໄດ້ເພີ່ມທະວີກາລະໂອກາດໃນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງມີບົດບາດສຳຄັນຂຶ້ນເລື້ອຍໆ ໃນການຂັບເຄື່ອນການເຕີບໂຕດ້ານເສດຖະກິດ, ຄວາມສາມາດໃນການແຂ່ງຂັນ ແລະ ຄວາມເຂັ້ມແຂງ. ພວກເຂົາຈະໄດ້ຊຸກຍູ້ການຈັດຕັ້ງປະຕິບັດແຜນງານການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ-ສາທາລະນະລັດເກົາຫຼີ ປີ 2025 ຫາ 2027. ບັນດາບຸລິມະສິດໃນແຜນງານດັ່ງກ່າວ ແມ່ນມີຄວາມສອດຄ່ອງຢ່າງສະໜິດແໜ້ນກັບແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ປີ 2026 ຫາ 2035 ແລະ ແຜນປະຕິບັດງານຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ສາທາລະນະລັດເກົາຫຼີ ປີ 2026 ຫາ 2030. ພ້ອມນີ້ຍັງຈະໄດ້ທົບທວນຄືນບັນດາແຜນງານລິເລີ່ມທີ່ພວມຈັດຕັ້ງປະຕິບັດ ແລະ ແຜນງານທີ່ໄດ້ສະເໜີໃໝ່, ເຊິ່ງລວມມີການຮ່ວມມືໃນການຫັນເປັນດິຈິຕອນ, ປັນຍາປະດິດ, ດ້ານເຕັກໂນໂລຊີພະລັງງານສະອາດ, ການສ້າງເຄືອຂ່າຍທາງວິທະຍາສາດ ແລະ ການພັດທະນາຂີດຄວາມສາມາດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງແຜນງານລິເລີ່ມເຫຼົ່ານີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອແກ້ໄຂສິ່ງທ້າທາຍຕ່າງໆໃນພາກພື້ນ ແລະ ສົ່ງເສີມການເຕີບໂຕແບບຍືນຍົງ ແລະ ທຸກພາກສ່ວນມີສ່ວນຮ່ວມ. ໃນຕອນທ້າຍ, ທ່ານຍັງໄດ້ສະແດງຄວາມເຊື່ອໝັ້ນຢ່າງຍິ່ງວ່າ ການປຶກສາຫາລືໃນມື້ນີ້ຈະຊ່ວຍຮັດແໜ້ນການຮ່ວມມືອາຊຽນ-ສາທາລະນະລັດເກົາຫຼີ ນຳສະເໜີກ່ຽວກັບການພັດທະນາ ແລະ ປັບປຸງນະໂຍບາຍ SDI ຂອງສາທາລະນະລັດເກົາຫຼີ, ປຶກສາຫາລືກ່ຽວກັບແຜນງານລິເລີ່ມທີ່ພວມຈັດຕັ້ງປະຕິບັດ ແລະ ທີ່ພວມລໍຖ້າການອະນຸມັດ, ສະເໜີໂຄງການທຶນການຫັນເປັນດິຈິຕອນ ແລະ ນະວັດຕະກຳອາຊຽນ-ສາທາລະນະລັດເກົາຫຼີ, ການເຊື່ອມໂຍງ ແລະ ການຂະຫຍາຍຕົວຂອງ AI ລະຫວ່າງເກົາຫຼີ-ອາຊຽນ, ການຮ່ວມມືດ້ານວິທະຍາສາດ ແລະ ເຕັກໂນໂລຊີ ເພື່ອບັນລຸຄວາມເປັນກາງທາງຄາບອນ ແລະ ອາກາດສະອາດໃນອາຊຽນ, ໂດຍສະເພາະແມ່ນການພັດທະນາເຕັກໂນໂລຊີພະລັງງານທີ່ເນັ້ນໃສ່ມວນສານຊີວະພາບ ທີ່ມຸ່ງເນັ້ນໃສ່ອະນາຄົດ ແລະ ອື່ນໆ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມ ແລະ ຢູນິເຊັບ ເພີ່ມທະວີການຮ່ວມມືຮອບດ້ານຂອງເດັກ. ວັນທີ 24 ມິຖຸນາທີ່ຜ່ານມາ, ຢູ່ນະຄອນຫຼວງຮ່າໂນ້ຍ, ທ່ານນາງ ຟາມ ທີທິງຈາ ຮອງນາຍົກລັດຖະມົນຕີຫວຽດນາມ ໄດ້ຕ້ອນຮັບ ແລະ ເຮັດວຽກກັບທ່ານນາງ ຊິລເວຍ ດານາຣອບ ຫົວໜ້າຜູ້ຕາງໜ້າກອງທຶນເພື່ອເດັກສະຫະປະຊາຊາດປະຈຳຫວຽດນາມ. ໃນການຕ້ອນຮັບ, ທ່ານນາງ ຟາມ ທີທິງຈາ ຢືນຢັນວ່າ ພັກ ແລະ ລັດຫວຽດນາມ ຍາມໃດກໍໄດ້ໃຫ້ຄວາມເອົາໃຈໃສ່ເຖິງເດັກນ້ອຍເປັນພິເສດ ແລະ ຖືເດັກນ້ອຍເປັນເປົ້າໝາຍບຸລິມະສິດແຖວໜ້າ ແລະ ແມ່ນແຫຼ່ງຊັບພະຍາກອນມະນຸດ ຕັດສິນອະນາຄົດຂອງປະເທດຊາດໃນໄລຍະຈະມາເຖິງ. ທ່ານຮອງນາຍົກລັດຖະມົນຕີຫວຽດນາມໃຫ້ຮູ້ວ່າ ຫວຽດນາມຈະໃຫ້ບຸລິມະສິດຜັນຂະຫຍາຍບັນດາໜ້າທີ່ຈຸດສຸມພື້ນຖານໃນວຽກການປົກປ້ອງ, ເບິ່ງແຍງ ແລະ ການສຶກສາເດັກ. ທ່ານນາງ ຊິລເວຍ ດານາຣອບ ຫົວໜ້າຜູ້ຕາງໜ້າຢູນິເຊັບ ໄດ້ຊົມເຊີຍບັນດາຜົນງານຂອງຫວຽດນາມ, ປະເທດທຳອິດໃນພາກພື້ນອາຊີ ແລະ ທີສອງໃນໂລກ ທີ່ໃຫ້ສັດຕະຍາບັນສົນທິສັນຍາກ່ຽວກັບສິດທິເດັກລະຫວ່າງ ແລະ ຫວ່າງມໍ່ໆມານີ້ໄດ້ມີຂໍ້ລິເລີ່ມຄຳໝັ້ນສັນຍາຫຼາຍຢ່າງໃນການປະຕິບັດສິດທິເດັກ. ທ່ານກໍໃຫ້ຮູ້ວ່າ ຢູນິເຊັບ ຮ່ວມສົມທົບກັບອົງການທີ່ມີໜ້າທີ່ຮັບຜິດຊອບຂອງຫວຽດນາມ ສ້າງໂຄງການຮ່ວມມືກັບລັດຖະບານຫວຽດນາມໃນ 5 ປີຈະມາເຖິງ 2027 ຫາ 2031 ເພື່ອໃຫ້ສອດຄ່ອງກັບລະດັບການພັດທະນາເສດຖະກິດສັງຄົມຂອງປະເທດ. ຂ່າວພະຍາກອນອາກາດປະຈຳວັນທີ 26 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກຕື່ມອີກ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມ 20 ຫາ 29 ອົງສາ, ມີຝົນຕົກເປັນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 25 ຫາ 31 ອົງສາ, ມີເຝື້ອປົກຄຸມໜາແໜ້ນ. ແຂວງຊຽງຂວາງ, ອຸນຫະພູມ 22 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມ 23 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມ 26 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມ 26 ຫາ 35 ອົງສາ, ມີເຝື້ອປົກຄຸມໜາແໜ້ນ. ນະຄອນຫຼວງວຽງຈັນ, ອຸນຫະພູມ 27 ຫາ 24 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງໄຊສົມບູນ, ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 27 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 15 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 28 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 25 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 27 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 25 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມ 26 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 25 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ຫືມ ລູກບໍ່ໄດ້ຜັດໄດ້ຖູກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.